ສະບາຍດີ ສະບາຍດີໝູ່ເພື່ອນ ສະບາຍດີພີ່ນ້ອງ. Hi everybody, hi my friend. ມື້ນີ້ຂ້ອຍຊິມາເວົ້າເລື່ອງສົ້ມປາຂ້ອຍເນາະ. ຂ້ອຍຄັ້ນສົ້ມໄຂ່ປາ ຂ້ອຍຈະເອົາອັນໄຂ່ປາແບບນີ້ເນາະ. ໂຕນີ້ມັນເປັນສີແດງ ໂຕນີ້ມັນແມ່ນສີເຫຼືອງເນາະ. ທຳມະດາ ມັນມີສີ ແບບວ່າໄຂ່ປາມັນມີສອງສີ ທີ່ວ່າຢູ່ໃນກັບນັ້ນເນາະ. ແລ້ວຂ້ອຍມາຄັ້ນກັບປາໄຊແມນເດີພີ່ນ້ອງ. ບາງຄົນກໍວ່າປາໄຊແມນມັນຄັ້ນບໍ່ໄດ້ ເພາະວ່າມັນເປັນປາມັນ. ມັນຄັ້ນໄດ້ເດີພີ່ນ້ອງ. ແລະ ຫຼັງຈາກຂ້ອຍຄັ້ນໃສ່ປາໄຊແມນແລ້ວ ຂ້ອຍກໍເອົາມາກັບຂອງມັນທີ່ວ່າຂ້ອຍເອົາໄຂ່ອອກນະ ຂ້ອຍກໍມາໃສ່ກັບຄືນ. ເຫັນບໍ່ພີ່ນ້ອງ? ນະ ຂ້ອຍກຳລັງເປີດເລີຍນີ້. ຫອມໆ ຊິ ໜ້າຕາເພິ່ນເປັນແບບນີ້. ອັນນີ້ຂ້ອຍຄັ້ນເອງເດີ. ຂ້ອຍມີກັບໜຶ່ງອີກ ທີ່ວ່າຂ້ອຍໂອເປັນແລ້ວ ແລ້ວຂ້ອຍຈະຊີມ ຂ້ອຍຊີມເບິ່ງເນາະ. ໂຕນີ້ຂ້ອຍຊີມເບິ່ງ ຕັກມາໃຫ້ເບິ່ງກໍໄດ້ເນາະ. ນີ້ ເປັນຕາແຊບບໍ່ພີ່ນ້ອງ? ແຊບ. ທຳມະດາແລ້ວ ສົ້ມໄຂ່ປານີ້ນະ ໄປໃສ່ປາແນວອື່ນ ເພິ່ນວ່າໃສ່ປາໄຊແມນມັນໆ ແລ້ວມັນບໍ່ສົ້ມ ສົ້ມເດີພີ່ນ້ອງ. ຂ້ອຍຈະມາອັດແບບນີ້ ອັດໃສ່ກັບເກົ່າມັນຄື ໃສ່ກັບເກົ່າ ເຫຼືອນັ້ນເຮົາກໍໃສ່ບ່ອນໃໝ່. ກັບເກົ່ານີ້ຊິແຈບດີເດີພີ່ນ້ອງ ແຈບດີ. ມື້ອື່ນຂ້ອຍຊິໄປວັດ Forest Lake ມື້ອື່ນ. Hi everybody, that's a fish sour. Enjoy it. The fish salmon and the fish fillet ທີ່ວ່າຊີ້ນປາໄຊແມນກັບໄຂ່ມັນເນາະ ເອົາມາຄັ້ນໃສ່ກັນ ເປັນເຊີຍເດີພີ່ນ້ອງ. ຂ້ອຍກໍເອົາຝາ ຫຼັງຈາກຂ້ອຍເອົາໃສ່ກັບຄືນ ຂ້ອຍກໍເອົາເຈ້ຍນີ້ຫໍ່ ເຈ້ຍຫໍ່ໃສ່ນີ້. ເວລາເຈ້ຍຫໍ່ເນຍ ເອົາອັນນີ້ຝານີ້ກັບໃສ່ ເພື່ອບໍ່ໃຫ້ລົມເຂົ້າເນາະ ແລ້ວຂ້ອຍກໍຫິ້ວໄວ້ແບບຊີ້. ທັງໝົດກໍມີສີ່ກັບ ແລ້ວຂ້ອຍກໍຊິເອົາມາໃສ່ຖົງເນາະ ຖົງແບບນີ້ ລົມມັນຈັ່ງບໍ່ເຂົ້າ. ສອງມື້ກໍເຕັມເລີຍພີ່ນ້ອງ ສອງມື້ກໍເຕັມ. ນີ້ ຫັດຈະເກືອບ ປະໄວ້ໃນຫ້ອງທຳມະດາ room temperature. ແຊບ ແຊບ ມາເດີ ໃຜຢາກ. See you at the Forest Lake Temple tomorrow. ຂ້ອຍຈະໄປ I gotta go make some ບຸນ for my parents and my cousin, my relative who passed away. Welcome if someone want to eat the fish sour, the egg fish sour, come to the temple tomorrow. So good. Very good.